ແກະກ່ອງຂອງຝາກຈາກຄຸນແມ່. ເຊື່ອວ່າຫຼາຍຄົນທີ່ເຂົ້າມາເຮັດວຽກຢູ່ໃນເມືອງ ຫຼື ເຮັດວຽກຢູ່ຕ່າງບ້ານຫັ້ນນະ ແລ້ວເຄື່ອງໂຕໃດ ຂອງກິນໂຕໃດທີ່ແບບ ກ່ອງທີ່ຝາກມາຈາກບ້ານນະ ກໍຄືມັນຕ້ອງເປັນອາຫານທີ່ເຮົາມັກກິນ ແລ້ວກໍອາຫານທີ່ ສິ່ງໃດທີ່ເຮົາມັກຫັ້ນນະ ແລ້ວເພິ່ນຈະຝາກໃຫ້ເຮົາ. ປາດ ຢູ່ຂົນສົ່ງສອງມື້ໝົດ. ປາແຫ້ງ ປານ້ອຍ ປາແຫ້ງ ທອດກອບໆ ແຊບ. ອັນນີ້ອີ່ຫຍັງ? ອຽນແຫ້ງ ອຽນແຫ້ງໜຶ່ງຖົງ. ອັນນີ້ກະປາແຫ້ງ ອັນນີ້ຈະແບ່ງໃຫ້ນ້ອງສາວ. ແລ້ວກໍຈະມີຜົງຂັດ ເຂົ້າຫາງ ເຂົ້າຫາງສອງຖົງ ເຂົ້າຫາງສອງຖົງ ປາແຫ້ງ ແລ້ວກະອຽນແຫ້ງ. ເປັນອີ່ຫຍັງທີ່ເຮົາຢາກກິນສຸດ ກໍຄືເຂົ້າຫາງ ແລ້ວກະອຽນແຫ້ງ.